ຕອນນີ້ມີທຶນຢູ່ 350 ຈະມາເທຣດທີ່ກຣາຟອີເທຣຽມກ່ອນ. ຈະເປັນອໍເດີຕໍ່ໄປສຳລັບຜູ້ທີ່ຍອມຮັບຄວາມສ່ຽງໄດ້ ແລ້ວກໍສາມາດວິເຄາະ ສາມາດອອກອໍເດີຕາມໄດ້ ສວນໄດ້. ຖ້າຍັງຍອມຮັບຄວາມສ່ຽງຍັງບໍ່ໄດ້ ກໍເບິ່ງເປັນບົດຮຽນກ່ອນ. ເບິ່ງເດ້ ບິລຽມແຟຣັກທັລເນາະ ຊີ້ລົງທາງລຸ່ມປຶບ ໂອກາດເດ້ ມັນມີໂອກາດທີ່ວ່າຈະກັບຂຶ້ນໄປ. ອ້າວ ກໍເບິ່ງ ຖ້າວ່າມັນເປັນເທຣນນີ້ ມັນກໍໂອກາດລົງມາກໍໄດ້ເດ້. ໂອ້ໂຫ ຍັງລົງມາເສີຍນະ. ຫຼືວ່າຈະຂຶ້ນໄປ ຂຶ້ນໄປ ອຶບ ປາດ ປິດຊື້ຈົນໄດ້ເນາະ. ນີ້ ປິດຊື້ຈົນໄດ້. ມັນຈະເລີ່ມຕົ້ນທີ່ 10 ຫຼຽນ ຈະໃຊ້ການບໍລິຫານທຶນນະ ຈຸດສຳຄັນບໍລິຫານທຶນ. ຕອນນີ້ກໍຖືວ່າເປັນເທຣນຂາລົງຢູ່ ເທຣນຂາລົງຢູ່ ຕະຫຼາດເທຣນຂາລົງ. MACD ເນາະ MACD ກໍຍັງຂະໜານກັນ ແຕ່ຍັງລົງຊິ ອີເທຣຽມເນາະ ກັບອີເທຣຽມ. ເຈົ້າ ເຈົ້າ. ສຳລັບອໍເດີນີ້ຈະຂໍຕາມເທຣນໜຶ່ງອໍເດີກ່ອນເນາະ. ທຸກຄົນກໍເບິ່ງໄປກ່ອນວ່າຈະເຂົ້າຕະຫຼາດໄດ້ບໍ່. ຕາມເທຣນຂາຍກ່ອນໜຶ່ງອໍເດີ ຕາມເທຣນຂາຍໜຶ່ງອໍເດີ. ຈັງຫວະນີ້ກໍຖືວ່າບິລຽມແຟຣັກທັລກໍມີການຊີ້ທາງເທິງແລ້ວເນາະ. ໂອ້ ແຕ່ວ່າມີການສະຫຼັບໜ້ອຍໜຶ່ງແລ້ວບາດນີ້ເນາະ. ປາດ ມີການສະຫຼັບ ເຖິງວ່າຈະຊີ້ຂຶ້ນທາງເທິງກໍຕາມ ແຕ່ວ່າມັນສະຫຼັບ. ມາ ແຮງຂາຍນີ້ກໍໜ້າຈະເຂົ້າມາຢູ່ ແຮງຂາຍ. ໂອເຄ ເຂົ້າມາ ຮຸນແຮງໜ້ອຍໜຶ່ງ ຮຸນແຮງໜ້ອຍໜຶ່ງ ຮຸນແຮງໜ້ອຍໜຶ່ງ. ໂອ້ ໜ້ອຍດຽວເນາະ. ປາດ ເຮົາມາເຂົ້າອໍເດີປຶບ ຖືກອໍເດີສະວິງປັບເລີຍເນາະ. ບໍ່ໝານ ບໍ່ໝານ ທັງໆທີ່ມັນເປັນເທຣນງາມໆ ລົງມາງາມໆແລ້ວເນາະ. ເຂົ້າອໍເດີປຶບ ປ່ຽນແປງປັບ. ປາດ ອັນນີ້ນະ ມາ ອໍເດີນີ້ຈະຜ່ານໄປໜຶ່ງອໍເດີກ່ອນ. ມີການຊີ້ຂຶ້ນທາງເທິງກໍຕາມ ແຕ່ວ່າບໍ່ລົງເນາະ. ມັນລົງແຕ່ອໍເດີຖັດມານີ້ ແຕ່ວ່າອໍເດີຕໍ່ມານີ້ມັນບໍ່ລົງເນາະ. ໂອ້ໂຫ ອໍເດີນີ້ຈະລົງອີກ. ອໍ ລົງມາເສີຍເນາະ ອໍເດີນີ້ເນາະ. ເອົາ ກໍຖືວ່າຢູ່ໃນຊ່ວງສະຫຼັບແລ້ວເນາະຕອນນີ້ ຫຼັງຈາກທີ່ວ່າມັນເປັນເທຣນງາມໆ ຊິມາສະຫຼັບຢູ່ຊ່ວງຈັງຫວະນີ້ເນາະ. ເອົາ ຖ້າວ່າອີກໜຶ່ງອໍເດີ ຖ້າວ່າອໍເດີສະຫຼັບ ເຮົາກໍຈະໄດ້ປ່ຽນກຣາຟ ອາດຈະບໍ່ເທຣດເນາະ. ຕະຫຼາດສະຫຼັບນີ້ມັນຄ່ອນຂ້າງວ່າສ່ຽງສູງ. ສະຫຼັບອີ່ຫຼີໄດ໋ນີ້ ແດງຂຽວ ແດງຂຽວ. ຖ້າວ່າຈະເຂົ້າຕາມ MACD ຖ້າວ່າ MACD ຕັດຂຶ້ນໄປ ກໍລະນີຕັດຂຶ້ນໄປນີ້ກໍມີໂອກາດຈະຕາມນະ ມີໂອກາດຈະຕາມ. ເອົາ ຕັດຂຶ້ນໄປ ຖ້າຕັດຂຶ້ນໄປ ອໍເດີນີ້ຈະຕາມຊື້ໜຶ່ງອໍເດີກ່ອນ. ຂໍຢ່າງດຽວຢ່າຟ້າວເຕັມເນາະ. ໂອ້ ຢ່າຟ້າວປິດເຕັມ ຢ່າຟ້າວປິດເຕັມ. ປາດ ປິດເຕັມອີກແລ້ວ. ໂອ້ ຂຶ້ນໄປຕໍ່ ຂຶ້ນໄປຕໍ່. ພໍດີ MACD ກໍຕັດຂຶ້ນໄປພໍດີ ຕັດຂຶ້ນໄປງາມໆ ຕັດຂຶ້ນໄປງາມໆ. ຂໍຢ່າງດຽວຢ່າສະຫຼັບເນາະ. ຖ້າວ່າບໍ່ສະຫຼັບນີ້ ອໍເດີນີ້ກໍຖືວ່າແຮງຊື້ກືນກິນ ກືນກິນຫຼາຍຢູ່ເດ້. ກັບ BTC ງາມຢູ່. BNB ບໍ່? ໂດຍ. ໂອ້ BTC BNB ງາມເນາະ. ໂອເຄ ເອົາມາລຸ້ນຈັງຫວະນີ້ກ່ອນ ລຸ້ນອໍເດີນີ້ກ່ອນ. ອໍເດີນີ້ໂອກາດວິນສູງແລ້ວ ສອງ ໜຶ່ງ ສູນ. ໂອເຄ BNB ງາມ. ໂອ້ ງາມຢູ່ເນາະ ງາມຢູ່ ງາມຢູ່. ປາໂທ້ ມາ BNB ມານີ້ເນາະ. ອີເທຣຽມເມື່ອກີ້ຄ່ອນຂ້າງວ່ານັ້ນແຫຼະເນາະ. ເອົາໄປລາຍກຣາຟກໍໄດ້. ມາ BNB ຈະເລີ່ມຕົ້ນທີ່ 10 ຫຼຽນຄືເກົ່າ. ຖືວ່າມັນໄປຕາມແນວຮັບແນວຕ້ານຢູ່ເດ້ BNB ນີ້. ແນວຕ້ານຢູ່ຈັງຫວະນີ້ເປັນເທຣນຂາຂຶ້ນເນາະ BNB ເທຣນຂາຂຶ້ນ ເທຣນຂາຂຶ້ນ. ຖ້າວ່າຂາຂຶ້ນງາມໆນີ້ໂອເຄຢູ່ເດ້ ຂາຂຶ້ນງາມໆນີ້. ໂອ້ ໂຕນີ້ຕາມໂຊນທີ່ວ່າເປັນແນວຕ້ານເນາະ ມັນຈະກັບຕົວລົງໄດ້. ປາດ ຖ້າວ່າກັບເປັນແນວຕ້ານ ຕາມແນວຕ້ານລະຈະກັບຕົວຂາຍໜຶ່ງອໍເດີເນາະ. ເອົ້າ ມັນຄືສະຫຼັບຈັ່ງຊີ້ວະ. ດຽວ ສະຫຼັບກັນເນາະ. ເອົ້າ ໂອ້ ຂາຍທະລຸແນວຂຶ້ນໄປເນາະ ທະລຸແນວຂຶ້ນໄປ ຈັ່ງໃດເນາະ. ຟ້າວ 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 ທະລຸແນວຕ້ານຂຶ້ນໄປ. BTC ງາມກວ່າ BNB. ມັນທະລຸແນວຕ້ານຂຶ້ນໄປເນາະ. ລົງມາ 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 ລົງມາ. ປາດ ບໍ່ລົງຊ້ຳເນາະ. ເອົາ ກັບໄດ້ ເທຣດ BTC ວິນສອງໄມ້ແລ້ວ. ກັບໄດ້ກໍງາມຄືກັນເນາະ ແຕ່ວ່າກຣາຟທີ່ວ່າບໍ່ສະວິງປານໃດ ມັນຈະເປັນກຣາຟໃຫຍ່ Ethereum ກັບ BTC ນີ້ກໍໂອເຄຢູ່. ໂອ້ ນະ ລົງມາອີ່ຫຼີເນາະ ບາດນີ້ເນາະ ມັນຂຶ້ນໄປສູງເກີນເນາະ ຕາມແນວຕ້ານລະ. ມາ ຖ້າວ່າທຸກຄົນຢາກເທຣດ BTC ກໍ BTC ກໍໄດ້. ສຳລັບ BTC ນີ້ກໍຄ່ອນຂ້າງວ່າງາມຢູ່ຊ່ວງນີ້ນະ. ຄູນເງິນຂຶ້ນໄປເນາະ ອໍເດີແລກຖືວ່າພາດລະ ອໍເດີທີສອງຄູນເງິນຂຶ້ນໄປ 15 ຫຼຽນ 15 ຫຼຽນ ອໍເດີຕໍ່ໄປ. ເທຣນຂາຂຶ້ນກຳລັງມາ ເທຣນຂາຂຶ້ນກຳລັງມາ. ອ້າວ ເຮົາເຂົ້າຊ່ວງໃດກໍຈະຖືກຊ່ວງທີ່ວ່າເປັນສະຫຼັບແຫຼະເນາະ. ມາຕາມເທຣນຂາຂຶ້ນກ່ອນ ຊື້. ເອົາ ວັນນີ້ຕາມໄດ້ສ່ວນໄດ້ເນາະທຸກຄົນເນາະ. ຂໍຕາມເທຣນຂາຂຶ້ນກ່ອນ ແຕ່ວ່າມັນຍັງບໍ່ເຖິງໂຊນທີ່ວ່າເປັນແນວຕ້ານເນາະ. ໂຊນທີ່ວ່າເປັນແນວຕ້ານກໍຍັງໄກຢູ່. ຕາມໂຊນ ຕາມເທຣນຊື້ຂຶ້ນໄປ ຈັງຫວະນີ້ນະ. ໂຊນທີ່ມັນເປັນແນວຕ້ານກໍຈະປະມານນີ້ເນາະ. ຖ້າວ່າໄລຍະສັ້ນ ໄລຍະໄກກໍຈະປະມານນີ້ພີ້. ເພາະສະນັ້ນກໍຊື້ຂຶ້ນໄປ. ໜ້າຈະຮອດຈັງຫວະນີ້ເນາະ. ເອົາ ຈັງຫວະນີ້ວິນ ໂອເຄ. ກໍຖືວ່າບວກມາ 8 ຫຼຽນຕົວນີ້ນະ ບວກມາ 8 ຫຼຽນ. ໂອເຄ ຈານໄດ້ຕາມເປົ້າແລ້ວເດີ. ໂອ້ ຕາມເປົ້າແລ້ວ ສາມາດຖອນໄດ້ເນາະ ຕາມເປົ້າ ຖອນເອົາໄວ້ເດ້. ຈຸດສຳຄັນນີ້ແຫຼະ ວາງແຜນໃຫ້ຕາມເປົ້າກຳໄລ ເປົ້າຂາດທຶນໄດ້ເນາະ. ເອົາ ນີ້ກໍຍັງຊິໄປອີກຈັກໜ້ອຍເນາະ. ຈັງຫວະນີ້ ໂອ້ ໃຫ້ຂາຍເທຮຸນແຮງເນາະ. ປ້າ ແຕ່ວ່າເຮົາຊິຜ່ານໄປກ່ອນຊະ ເອົາໄດ້ນະ. ມັນຢູ່ໃນຊ່ວງທີ່ວ່າສະຫຼັບນະ ກໍຍັງມີຄວາມສ່ຽງຢູ່ ມີໂອກາດທີ່ວ່າຈະຂຶ້ນໄປຕໍ່ ແລ້ວກໍຢ້ານມັນຊິທະລຸລົງມາ ເນື່ອງຈາກແຮງຂາຍມັນຮຸນແຮງເນາະ. ແລະ MACD ແລະ William Factor ນີ້ກໍຄ່ອນຂ້າງວ່າຢູ່ຈັງຫວະໃຫ້ຂາຍເນາະ ຢູ່ຈັງຫວະໃຫ້ຂາຍ ເພາະວ່າເປັນເທຣນຂາຂຶ້ນບາດນີ້ເນາະ ເບິ່ງເດ້ ກໍເລີຍວ່າສວນກັບເທັກນິກໜ້ອຍໜຶ່ງ. ເພາະສະນັ້ນເຮົາຈະຜ່ານໄປກ່ອນ ອໍເດີໄລ່ລັງເລເຮົາກໍຜ່ານໄປໄດ້ເນາະ ເຮົາບໍ່ອອກທຸກອໍເດີກໍໄດ້. ເອີຍ ໂອ້ ສະວິງບັດດຽວເລີຍເນາະ. ປາດ ອັນນັ້ນຈະຂຶ້ນໄປໄດ້ ສະວິງປັບບາດດຽວເລີຍເນາະ ສະວິງປັບບາດດຽວເລີຍ ເສຍຫາຍເລີຍແຫຼະ. ຫຼັງຈາກ William Factor ກໍບອກໃຫ້ຂາຍ MACD ກໍບອກໃຫ້ຂາຍຢູ່ເດ້. ປາດໂທ້ ຈະໄປແຮງຊື້ນີ້ຄືຍັງຜັກດັນ ຜັກດັນຢູ່ເນາະ ຕາມໂຊນທີ່ເປັນແນວຮັບ. ມາ ຈັງຫວະນີ້ຈະຂາຍໜຶ່ງອໍເດີເນາະ ແຕ່ວ່າຍັງຕາມເທັກນິກກ່ອນ MACD ກໍບອກໃຫ້ຂາຍ. ໂອ້ William Factor ຊີ້ທາງລຸ່ມຊ້ຳບາດນີ້ເນາະ. ຈະເປັນ invert ໄລຍະສັ້ນບໍ່ໄດ້ຕິ. ລົງມາກ່ອນ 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 ຂໍມັນສະຫຼັບກ່ອນຊະເນາະ ສະຫຼັບກ່ອນຊະ. ເມື່ອກີ້ William Factor ນີ້ຢູ່ໃນຊ່ວງທີ່ໂຊນໃຫ້ຂາຍ ແຕ່ MACD ກຳລັງຈະລົງຂາວແລ້ວເນາະ ລົງຂາວມາ ລັກສະນະວ່າມັນເປັນສີແດງ ລົງ ຖ້າລົງສີຂາວສະແດງວ່າແຮງຂາຍເຂົ້າມາຫັ້ນນະ. ເພາະສະນັ້ນກໍຂາຍມາເອົາເລີຍ ວິນ ໂອເຄ. ໄດ້ຢູ່ຈັງຫວະ ເຂົ້າຈັງຫວະໄດ້ເນາະ. ຫຼັງຈາກທີ່ຕະຫຼາດງາມໆແລ້ວ ມັນເປັນຕະຫຼາດສະຫຼັບແລ້ວວັນນີ້ເນາະ. ເອີຍ ຕະຫຼາດສະຫຼັບແລ້ວ ຄົນ ຄືວ່າເປັນສະຫຼັບງ່າຍແທ້. ມາໂຊນນີ້ກໍ ໂອ້ ໂຊນລັງເລອີກແລ້ວນີ້ ໂຊນລັງເລນະ. William Factor ເພິ່ນບອກໃຫ້ຊື້ MACD ເພິ່ນບອກໃຫ້ຂາຍ ເພາະສະນັ້ນຜ່ານເນາະ ຜ່ານ ບໍ່ອອກທຸກອໍເດີເນາະ. ເອີຍ William Factor ວ່າຊີ້ທາງເທິງບາດນີ້ເນາະ. ເມື່ອກີ້ຖ້າວ່າມັນຊີ້ທາງເທິງນີ້ກໍໂອກາດຊິຂາຍລົງມາຕໍ່ກໍມີ. ນີ້ແຫຼະມັນເປັນໂຊນລັງເລຫັ້ນນະທຸກຄົນເນາະ. ເອົາ ບໍ່ເປັນຫຍັງ ຖ້າອໍເດີໃດບໍ່ໝັ້ນໃຈ ເຮົາກໍຜ່ານໄປກ່ອນກໍໄດ້ເນາະ. ນັ້ນໆໆ ອໍ ໂຊນອັນຕະລາຍລະ ຂຶ້ນໆລົງໆ ຂຶ້ນໆລົງໆເນາະ. ຖືວ່າເປັນໂຊນອັນຕະລາຍຢູ່. ເອົາ ລົງມາເຊີຍ ລົງມາເຊີຍຈັງຫວະນີ້ເນາະ. ຖືວ່າ William Factor ນີ້ມັນຊີ້ຂຶ້ນທາງເທິງລະ MACD ນີ້ກໍໃກ້ຈະຕັດລະ. ມາ ຖ້າວ່າເຂົ້າຈັງຫວະ ແຕ່ MACD ຕັດລົງ ແຕ່ແຮງຂາຍນີ້ກໍເທລົງມານີ້ ບໍ່ຫຼາຍປານໃດນີ້ກໍມີໂອກາດຈະຕາມຢູ່ເນາະ ມີໂອກາດຈະຕາມຢູ່. ໂອ້ຍ ມີສະວິງຂຶ້ນໜ້ອຍໜຶ່ງອີກ ສະວິງຂຶ້ນໜ້ອຍໜຶ່ງອີກ ສະແດງວ່າແຮງຂາຍນີ້ລົງມາໃຫ້ເບິ່ງແຫຼະ. ເພາະສະນັ້ນ ອໍເດີນີ້ຈະຂາຍໜຶ່ງອໍເດີກ່ອນ. ໂອ້ ອ້ ລົງມາຕື່ມ. ເອົາ ປາດ ເມື່ອກີ້ມັນລົງມາຕັດແລ້ວເນາະ. ແຮງໄຄ ແຮງໄຄ ລົງມາເທສແລ້ວເມື່ອກີ້ ລົງມາເທສລະ ລົງມາເທສແລ້ວມັນຕ້ອງລົງມາຕໍ່. ເອົາ ລົງມາ ລົງມາ ຢ່າເຮັດຈັ່ງຊັ້ນ ຢ່າເຮັດຈັ່ງຊັ້ນ ຢ່າສະວິງ. ປາ ອໍເດີໃດອອກອໍເດີມັນສະວິງຂຶ້ນສະວິງລົງເນາະ ອໍເດີໃດທີ່ບໍ່ອອກອໍເດີມັນນິ່ງໆ. ຈັງຫວະນີ້ກໍຖືວ່າງາມຢູ່ MACD ກໍຕັດແລ້ວ. ຈັງຫວະນີ້ງາມ ງາມ ໂອເຄ ຈັດໄປ ວິນ ໂອເຄ ບວກ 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 ບວກມາ ກໍຖືວ່າລົງມາຕາມຈັງຫວະເລີຍ ຈັງຫວະນີ້ເນາະ. ເອົາ ກໍຖືວ່າບວກມາສອງສາມອໍເດີແລ້ວ. ຊ່ວງນີ້ກໍຖືວ່າເປັນຊ່ວງທີ່ວ່າຈະເຂົ້າມາສະຫຼັບອີກແລ້ວເນາະ ຈະເຂົ້າມາສະຫຼັບອີ່ຫຍັງອີກໃນວັນນີ້. ມາ ຖ້າສະຫຼັບນີ້ຈະຕາມຂາຍອີກໜຶ່ງອໍເດີ ທຸກຄົນກໍເບິ່ງຕາມໄດ້ສ່ຳໄດ້ ຖືວ່າຈະສົ່ງສະຫຼັບເນາະ. ໂອ້ຍ ວິລຽມ ຟິດໂທ ວັດຊີ ທາງລຸ່ມເນາະ. MACD ກໍພະຍາຍາມຈະຕັດຢູ່ນະ. ສະຫຼັບກ່ອນຊະ ສະຫຼັບກ່ອນຊະ ຕະຫຼາດສະຫຼັບກ່ອນຊະ ລົງມາເທສທີ່ແນວຮັບນີ້ກໍໄດ້. ລົງມາ ລົງມາ ຖ້າຕາມເປົ້າກຳໄລຈັກ 50 ຫຼຽນນີ້ກໍຈະເປັນພັກແລ້ວນະ. ຢ່າຟ້າວຂຶ້ນໄປ ຢ່າຟ້າວຂຶ້ນໄປ. ລົງມາໄດ້ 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 ອໍເດີນີ້ ລົງມາໄດ້ ລົງມາໄດ້ ແດງ ແດງນະ ກະແດງ ແດງນະ ກະແດງ. ໂອເຄ ວິນໄປ ວິນໄປ ເປັນມາຫຼາຍອໍເດີຕິດແລ້ວເນາະ. ກໍຖືວ່າຕາມຕະຫຼາດສະຫຼັບ ຕາມຕະຫຼາດສະຫຼັບຊ່ວງນີ້ ຕະຫຼາດສະຫຼັບກໍໄດ້ຢູ່ເນາະ. ມັນມາເທສ ແລ້ວກໍຂຶ້ນໄປຕໍ່ບາດນີ້ ເທສແລ້ວກໍຂຶ້ນໄປຕໍ່. ປາດ ຈັງຫວະນີ້ສະແດງວ່າແຮງຊື້ນີ້ເລີ່ມເຂົ້າມາແລ້ວເນາະ. ມາ ຊື້ໄປໜຶ່ງອໍເດີ ຂໍຢ່າງດຽວຢ່າສະຫຼັບເລີຍເນາະ. ຈະວ່າແຮງຊື້ນີ້ຜັກດັນຍັງຮຸນແຮງຢູ່ນີ້ ຜັກດັນຍັງຮຸນແຮງ ຈາກຈຸດນີ້ຂຶ້ນໄປຫາຈຸດນີ້ ຂຶ້ນໄປຢ່າງຮຸນແຮງ. ເພາະສະນັ້ນຕາມຊື້ເນາະ ອໍເດີນີ້ນະ. ຖ້າຕະຫຼາດນິ່ງໆແບບນີ້ກໍມີໂອກາດເດ້ທຸກຄົນ ໂອກາດກຳໄລສວຍງາມເລີຍລະ ໂອກາດກຳໄລສວຍງາມເລີຍລະ ຖ້າວ່າຕະຫຼາດນິ່ງໆແບບນີ້ເນາະ. ໂອເຄ ອໍເດີທີສາມ ຫຼືວ່າທີສີ່ແລ້ວ ຈັງຫວະນີ້ນີ້ ວິນງາມໆລະ ໜ້າຈະວິນງາມໆແລ້ວລະ ຖ້າວ່າບໍ່ມີຫຍັງປ່ຽນແປງ. ສອງ ໜຶ່ງ ສູນ ວິນ ໂອເຄ. ຖືວ່າເທສຢ່າງດີ ເທສຢ່າງດີ ຂຽວກະຈີ 10 12 13 ໂອ້ ວິນໄດ້ ຕາມເປົ້າເລີຍເດີອາຈານ ຕາມເປົ້າເລີຍເດີ. ລັກສະນະວິນສີ່ອໍເດີຕິດເນາະ ແຕ່ວ່າເຮົາຂ້າມອໍເດີເນາະ ຂ້າມອໍເດີ. ມາ ຈັງຫວະນີ້ນີ້ ຍັງຈະໄປຕໍ່ອີກໜ້ອຍໜຶ່ງ. ມາ ຈັງຫວະນີ້ຖ້າມາມີແຮງຊື້ນີ້ ຜັກດັນນີ້ ໂອ້ ຍັງຊິຕາມຊື້ໜຶ່ງອໍເດີເນາະ ແຮງຊື້ຜັກດັນນີ້ຕາມຊື້ໜຶ່ງອໍເດີ. ໂອ້ຍ ຢ່າຟ້າວດີດ ຢ່າຟ້າວດີດ. ປາດ ເມື່ອກີ້ແຮງຊື້ຜັກດັນແລ້ວກໍດີດຂຶ້ນໄປເນາະ. ໂອ້ຍ ເມື່ອກີ້ດີດຈັງຫວະໜຶ່ງກ່ອນແລ້ວເນາະ. ວິລຽມ ເພັກໂທ ນີ້ຊິຂຶ້ນໄປ ຖ້າຫ້າອໍເດີຕິດນີ້ກໍເປັນພັກແລ້ວເດ້. ຂຶ້ນໄປ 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 ຂຶ້ນໄປງາມໆ ຂຶ້ນໄປງາມໆ ຂຶ້ນໄປຫາແນວຕ້ານເນາະ ຂຶ້ນໄປຫາແນວຕ້ານ. ເຖິງວ່າຈະບໍ່ວິນຫ້າອໍເດີຕິດ ບໍ່ໄດ້ລາງວັນກໍບໍ່ເປັນຫຍັງເນາະ ເຮົາໄດ້ກຳໄລ ແລ້ວກໍໄດ້ພັກເນາະ. ຈັງຫວະນີ້ວິນ ໂອເຄ ສີ່ອໍເດີ ຫ້າອໍເດີຕິດແລ້ວເດ້ນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ແຕ່ວ່າເຮົາຂ້າມອໍເດີໜຶ່ງ. ເອົາ ອີກໜຶ່ງອໍເດີ ວິນຫຼືພາດກໍຊິພັກເດີ ອີກໜຶ່ງອໍເດີເນາະ. ຖ້າວິນນີ້ຈະໄດ້ຮັບລາງວັນຫ້າໄມ້ຕິດ ຖ້າວ່າ ກໍຫວັງວ່າມັນຈະວິນ ຫວັງວ່າມັນຈະວິນ. ໂອ້ ຂຶ້ນມາເທສ ເທສ ຍັງບໍ່ເຖິງແນວຕ້ານເນາະ ອໍເດີນີ້. ເອົາ ສ່ຽງຊື້ຂຶ້ນໄປອີກໜຶ່ງອໍເດີ ຍັງບໍ່ເຖິງແນວຕ້ານປານໃດ. ໂອ້ຍ ດີດ ດີດ ປາດ ມາດີດສົ່ງທ້າຍ ມາດີດສົ່ງທ້າຍເນາະ. ຜັກດັນ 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 ຜັກດັນຂຶ້ນໄປ ຜັກດັນຂຶ້ນໄປ. MACD ກໍງາມຢູ່ ວິລຽມ ຟິດໂທ ກໍຍັງຊີ້ແນວໂນ້ມຂອງແຮງຊື້ນະ. ຂຶ້ນໄປ ຂຶ້ນໄປ ຕາມເສັ້ນລາຄາແລ້ວ. ອໍ ມັນຕິດໂຊນທີ່ວ່າເປັນແນວຕ້ານຢູ່ໄລຍະສັ້ນນີ້ເນາະ. ກໍເລີຍຊິພາດໄປຊ້ຳບາດນີ້ ອໍເດີນີ້. ເອົາ ບໍ່ເປັນຫຍັງ ກໍຖືວ່າວິນມາຫ້າອໍເດີຕິດທຸກຄົນເນາະ ວິນມາຫ້າອໍເດີຕິດ. ຄືວ່າ ອໍ ຄືວ່າຊິໄປ ຖ້າວ່າເຮົາວາງໂຊນທີ່ວ່າເປັນແນວຕ້ານໄລຍະໃກ້ໆນີ້ ໂອ້ ດີແລ້ວເນາະ. ແຕ່ເຮົາໄປວາງໂຊນທີ່ວ່າເປັນແນວຕ້ານໄລຍະຫຼັງນີ້ນະ ມັນກໍສູງໜ້ອຍໜຶ່ງທຸກຄົນເອີຍ. ກໍບໍ່ເປັນຫຍັງ ກໍກຳໄລນີ້ແມ່ນ 46 ຫຼຽນເນາະ 46 ຫຼຽນ. ກໍ ກໍວິນມາຫ້າອໍເດີຕິດນີ້ເນາະທຸກຄົນເນາະ ວິນມາຫ້າອໍເດີຕິດນະ. ໂອ້ ກໍວິນລັວໆເລີຍ ບໍ່ແມ່ນຫ້າອໍເດີຕິດ ຫົກອໍເດີຕິດເພິ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອີ ເຮົາວິນຫົກອໍເດີຕິດເນາະທຸກຄົນເນາະ ຫົກອໍເດີຕິດໄດ໋ ບໍ່ແມ່ນຫ້າເດ້. ເຮົາເຂົ້າມານີ້ ອໍເດີແລກພາດໄປ ອໍເດີສອງ ສາມ ສີ່ ຫ້າ ຫົກ ເຈັດ ເຮົາວິນຫົກອໍເດີຕິດ ແລ້ວມາພາດອໍເດີທີເຈັດເນາະ. ກໍມີກຳໄລຕາມເປົ້າໝາຍ ເພາະວ່າເຮົາອອກອໍເດີນ້ອຍເດ້ ອອກອໍເດີ 10 ຫຼຽນ 10 ຫຼຽນ. ຫວັງວ່າຊິໃຫ້ໄດ້ລາງວັນນີ້ບໍ່ໄດ້ຊ້ຳເນາະ ບໍ່ເປັນຫຍັງ ໄດ້ລາງວັນບໍ່ໄດ້ຊ້ຳກໍບໍ່ເປັນຫຍັງເນາະທຸກຄົນເນາະ. ກໍຖືວ່າມີກຳໄລມາແລ້ວ 40 ປາຍຫຼຽນກໍໂອເຄແລ້ວເນາະ ວິນຫົກອໍເດີຕິດ. ສຳລັບຜູ້ທີ່ເທຣດນຳນີ້ກໍໜ້າຈະມີກຳໄລເນາະ. ໂອ້ ມີຜູ້ກຳໄລຫ້າຫົກຫຼຽນແລ້ວເດ້ເມື່ອກີ້ເນາະ ເອີ ມີຜູ້ກຳໄລຫ້າຫົກຫຼຽນ ສຶກສາ all in 10 ຫຼຽນ ໄດ້ເສີຍເນາະ. ໂອ້ ເມື່ອກີ້ເຮົາວິນຫົກອໍເດີຕິດນີ້ກໍຖືວ່າຄັກເລີຍເນາະ ມາພາດ ທັງໆທີ່ຕະຫຼາດມັນກໍບໍ່ງາມເດ້ທຸກຄົນ ຕະຫຼາດມັນສະຫຼັບໄປສະຫຼັບມານີ້ ກໍຖືວ່າມີກຳໄລ ຕາມເທັກນິກນະ ຕາມເທັກນິກ MACD ເນາະ ແລ້ວກໍ William Pictou ນີ້ກໍຖືວ່າເຂົ້າໄດ້ນະທຸກຄົນເນາະ ເຂົ້າໄດ້ຢູ່ເດ້. MACD ມັນ ເມື່ອກີ້ມັນກໍຊ່ວງທີ່ວ່າເຮົາຊື້ໃນຊ່ວງນີ້ເນາະ ຊື້ຂຶ້ນໄປ ເຮົາກໍອອກອໍເດີຊື້ໄດ້ ອອກອໍເດີຂາຍໄດ້ ຕາມ William Pictou ແລ້ວກໍ MACD ກໍມີກຳໄລຕາມເປົ້າໝາຍ ຫຼືວ່າກາຍເປົ້າໝາຍແລ້ວມື້ນີ້ເນາະ. ຂຶ້ນຕອນຮອບມື້ສວຍກໍເຊມມີດຕິງກໍຖືວ່າບວກມາ ຮອບນີ້ກໍຖືວ່າວິນຫົກອໍເດີຕິດ ກໍກຳໄລ 46 ຫຼຽນ ກໍຖືວ່າໂອເຄແລ້ວເນາະ. ເອົາ ສຳລັບຜູ້ທີ່ກຳໄລກໍຢ່າລືມຖອນເດີ ຢ່າລືມຖອນ ຈຸດສຳຄັນຕົວນີ້ແຫຼະ ຖອນເນາະ ສຳຄັນກວ່າການເທຣດເດ້ ບໍ່ຖອນນີ້ກໍຈັກໜ້ອຍ all in ໝົດແລ້ວເນາະ. ໂຊກດີທຸກຄົນ ໂຊກດີ. ໃຊ້ເວລາປະມານ 20 ນາທີນີ້ກໍພໍລະ ມີກຳໄລລ້ານປາຍແລ້ວເນາະ. ໂຊກດີເດີທຸກຄົນ ໂຊກດີ. ແລ້ວອີກຈັກໜ້ອຍຈະເຂົ້າມີດຕິງຕໍ່ໄປກໍໄດ້ ມີຫຼາຍມີດຕິງຢູ່ດອກເນາະ. ໂຊກດີ ໂຊກດີ ມື້ອື່ນແລ້ວພົບກັນໃໝ່.